ຈາກແກ້ວເດີ. ຜູ້ໃດເປັນເອື້ອຍເປັນນ້ອງນີ້ນີ້? ໂອ້ ຜູ້ໃດເປັນ ມັນຫົວເນາະ ງົວເຂົາບໍ່ ໝູເຂົາ. ຜູ້ສາວ ຈຸມັນບໍ່? ກາບທັກທາຍສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວົງຄົນໄທບ້ານ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ເຮົາມາຢູ່ທີ່ໝູ່ບ້ານສົບລູພີ່ນ້ອງເນາະ ເມືອງເຊໂປນ ແຂວງສະຫວັນນະເຂດນະ. ນຳພາພີ່ນ້ອງມາຕິດຕາມຊົມພາບບັນຍາກາດເລື່ອງເລົ່າຕ່າງໆ ໃນໝູ່ບ້ານເຂົາເຈົ້າ ແລະກໍຂອບເຂດໝູ່ບ້ານເຂົາເຈົ້ານະ. ເຂດນີ້ ອາກາດນີ້ ມາຫານີ້ນະ ໄຄໆແດ່ພີ່ນ້ອງ ມາຫາກ່ອນນັ້ນ ໂອ້ຍ ອາກາດໜາວ. ມື້ນີ້ໄຄແດ່ມີແສງແດດເນາະ ທັກທາຍຍາມແລງໆນະ 3 ໂມງປາຍ 4 ໂມງກວ່າໆ ພີ່ນ້ອງ. ໝູ່ບ້ານນີ້ກໍໄດ້ນາແຊງພີ່ນ້ອງ ນາແຊງເນາະ ແຕ່ເຂດນີ້ເຂົາເຈົ້າຈະຊ່ອຍກັນນະພີ່ນ້ອງເອີຍ ເນາະ. ວິວເຂດນີ້ເຕັມໄປດ້ວຍພູເຂົາອ້ອມລ້ອມໄດ໋ພີ່ນ້ອງເນາະ. ເສັ້ນທາງທຳມະດາ ປ່າເຂົ້າກຳລັງເລີ່ມງາມເນາະ ເຂົາເຈົ້າມາຫາຢູ່ຫາກິນ. ແນມໄປໄກໆນະ ຈະເປັນສວນມັນເຂົາເຈົ້ານະ ຕໍ່ໄປຈະເປັນນາແຊງໝົດພີ່ນ້ອງ. ນາແຊງເຂົາເຈົ້ານີ້ຫຼໍ່ລ້ຽງດ້ວຍນ້ຳລິນຈາກພູເຂົາເນາະ ນ້ຳຈາກທຳມະຊາດ ໂດຍບໍ່ໄດ້ໃຊ້ເຄື່ອງຈັກອີ່ຫຍັງຕ່າງໆ ມີແຕ່ຊາວບ້ານເຂົາລົງທຶນລົງຮອນ ໂດຍການຊື້ທໍ່ມາຍາວໆເນາະ ລົງທຶນຊື້ທໍ່ມາຍາວໆ ແລ້ວກໍມາບຸກເບີກເຮັດນາພີ່ນ້ອງ. ຮະ ໃນເຂດບໍລິເວນນີ້ ເປັນລັອກເປັນລັອກ ນາເຂົາເຈົ້ານີ້ຕໍ່ໄປເຂົາຈະປັນກັນຄອບຄົວລະ 40 ຄູນ 80 ແມັດພີ່ນ້ອງເນາະ. ຄວາມຍາວນີ້ 80 ຄວາມກວ້າງ 40 ນະ ໄດ້ພີ່ນ້ອງເນາະ. ນີ້ກໍເຮົາມາຮອດໃກ້ໝູ່ບ້ານເຂົາເຈົ້າແລ້ວແຫຼະ ເດີນທາງຈົນຄ່ຳພີ່ນ້ອງ ເພື່ອຊິຮອດເນາະ. ມາແຕ່ໂຕເມືອງເຊໂປນ ໂດຍທາງທຳມະດາ ມັນເປັນຂີ້ຫີນກຸບກຸບກັບນີ້ ເຮັດໃຫ້ຊັກຊ້າໃນການເດີນທາງ ໃຊ້ເກຍໜຶ່ງເກຍສອງ ຂຶ້ນພູລົງເຂົາ ຂຶ້ນພູລົງພູໄດ໋. ເປົ້າໝາຍກໍມື້ນີ້ຊິໄປນອນຢູ່ຈຸດສຸມຈິກທູບພີ່ນ້ອງເນາະ. ໄລຍະທາງກໍແຕ່ເຊໂປນ ເມືອງເຊໂປນມາຫາເທດສະບານໝູ່ບ້ານສົບລູນີ້ ກໍປະມານ 70 ກິໂລແມັດນະພີ່ນ້ອງ. ໃຊ້ເວລາຢູ່ 4 ຊົ່ວໂມງ 5 ຊົ່ວໂມງກວ່າ ໂດຍລົດຈັກມໍເຕີໄຊເນາະ. ດຽວເຮົາມາຕິດຕາມຮັບຊົມນຳກັນເລີຍ. ໝູ່ບ້ານນີ້ກໍເປັນໝູ່ບ້ານຊົນນະບົດທີ່ຫ່າງໄກສອກຫຼີກຈາກຕົວເມືອງນະພີ່ນ້ອງ, ແຕ່ວ່າມີສັນຍານໂທລະສັບ ມີສັນຍານອິນເຕີເນັດເນາະ. ໂຊກດີໄດ້ສັນຍານຫຼັກ 5 ຫຼັກ 7 ຖ້າໄຟບໍ່ດັບໄດ໋. ແລ້ວກໍມີຮ້ານຂາຍເຄື່ອງຮ້ານໜຶ່ງທີ່ເຂົາເຈົ້າເປີດເພງຢູ່ເນາະ. ໄດ້ພີ່ນ້ອງ ເປັນໝູ່ບ້ານເລັກໆ. ອັນນີ້ເປັນ ເອີ້ນວ່າບ້ານສົບລູນີ້ເປັນໝູ່ບ້ານຫຼາຍຄຸ້ມນະ ຫ້າຄຸ້ມລວມໝົດພີ່ນ້ອງ. ຄຸ້ມລະສີ່ຫ້າຫຼັງຄາກໍມີ ຄຸ້ມລະ ອັນນີ້ 10 ປາຍຫຼັງຄາ 12 ຫຼັງຄານະ. ເປັນໝູ່ບ້ານເລັກໆນ້ອຍໆ ຫ່າງໄກສອກຫຼີກ ຕັ້ງຢູ່ລິມເຂົາພີ່ນ້ອງເນາະ. ຫ່າງໆເດ້ ໝູ່ບ້ານເຂດນີ້ເປັນຫ່າງໆເນາະ. ນີ້ພີ່ນ້ອງເນາະ ເສັ້ນທາງລົງບ້ານເຂົາ ບາງບ່ອນກະເປັນໂນນ ເປັນຢ້ານພະລາດໄດ໋. ນັ້ນຈະຕ້ອງໄດ້ຊ້າໆເນາະ. ຍັງມີປ່າເຂົາອ້ອມລ້ອມ ຂ້າງນັ້ນຈະເປັນຜາ. ຍອມຮັບວ່າວິວທຳມະຊາດນີ້ສວຍງາມໝູ່ບ້ານນີ້ ຖ້າເຮົາໄດ້ມາທ່ຽວຊົມເນາະ. ໄຟຟ້ານີ້ມາຮອດມາເຖິງແລ້ວ ແຕ່ວ່າເຂົາເຈົ້າຍັງບໍ່ທັນໄດ້ນະພີ່ນ້ອງ, ບໍ່ທັນໄດ້ເຂົ້າໄຟ. ສ່ວນຫຼາຍຫຼັກໆ ຄືບໍ່ທັນໄດ້ເຂົ້າເນາະ ເນື່ອງຈາກວ່າທຶນຮອນມັນບໍ່ພຽງພໍຫຍັງແຫຼະນີ້. ອັນນີ້ເປັນພື້ນເຂົາເຈົ້າເນາະ ເສດນີ້ເຂົາເຈົ້າຊິປຸກເຮືອນໃໝ່ໄດ໋ນີ້ພີ່ນ້ອງ. ໂດຍໄມ້ທຳມະດາ ທຳມະຊາດ ບາກດ້ວຍພ້າ ມີດ ຂີດຄົມຫຍັງຕ່າງໆເນາະ. ນີ້ ຢາງບົງແດງ ເຂົາເຈົ້າເອົາມາແຕ່ປ່າພຸ້ນແຫຼະ ຫຼັງຈາກເຂົາຖາກແລ້ວນະ. ເຮືອນເຂົາເຈົ້າເປັນເຮືອນຫຼັງນ້ອຍໆ ເລັກໆນ້ອຍໆນະ. ມຸງດ້ວຍໃບຕອງຄໍນີ້ ເປັນຊົງດັ້ງເດີມ ເຮືອນບູຮານເກົ່າແກ່. ຫຼັງຄານີ້ກໍໃຊ້ໄຟໂຊລາເຊວພໍໄດ້ໄຕ້ເລັກນ້ອຍພີ່ນ້ອງ. ຈັກວ່າຢູ່ນຳກັນຈັກຄອບຄົວນະເນາະ. ຍັງໃຫ້ໄດ້ເບິ່ງໄດ້ຊົມໄດ້ເຫັນໄດ໋ ພີ່ນ້ອງເນາະ. ບ້ານເຂດນີ້ ທາງນັ້ນອາດຈະບໍ່ໄດ້ໄປເລາະເນາະ ເນື່ອງຈາກວ່າເຂົາເຈົ້າເປີດເພງນະ ໃນຮ້ານເຂົາ ພີ່ນ້ອງ ຕ້ອງຂໍອະໄພເນາະ. ມາເຂດນີ້ນີ້ ທຳມະຊາດນີ້ທີ່ສວຍສົດງົດງາມ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ພີ່ນ້ອງເອີຍ. ຍັງຍຶດຖືວິຖີຊີວິດແບບດັ້ງເດີມ ຕຳເຂົ້າດ້ວຍມືເປົ່າເນາະ. ນີ້ ສາກເຂົາເຈົ້າປະແບບທຳມະຊາດເລີຍພີ່ນ້ອງ. ຕາມທຳມະຊາດເລີຍໄດ໋ພີ່ນ້ອງເອີຍ. ຄົກຕຳເຂົ້າບູຮານເຂົາເຈົ້າເນາະ ຄົກຕຳເຂົ້າບູຮານຕຳຄູ່ມືເລີຍພີ່ນ້ອງ. ໄມ້ຢາງໂບງແດງເອົາໄວ້ມາເຮັດຟືນເນາະ. ຫຼັງຈາກເຂົາເຈົ້ານຳຖາກເປິມາແລ້ວນະ ຂາຍໃຫ້ພໍ່ຄ້າຊາວຫວຽດນາມ. ບໍ່ຮູ້ວ່າໂລເທົ່າໃດບ້ານນີ້ເນາະ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ມີວັດທະນະທຳອັນເກົ່າແກ່ດັ້ງເດີມແຕ່ດົນແລ້ວ. ນັ້ນກໍຄືເປັນຊົນເຜົ່າຕຣີ ຊົນເຜົ່າບູລູນະ ຊົນເຜົ່າລາວເທິງພີ່ນ້ອງ. ສັງເກດເບິ່ງເຮືອນຊານລ້ານແປເຂົາເຈົ້ານີ້ ເປັນເຮືອນຊົງແບບດັ້ງເດີມເກົ່າແກ່ ນັບຖືໄມ້ແບບວິຖີຊາວບ້ານບູຮານແຕ່ກີ້ນະ. ໄປພີ່ນ້ອງເອີຍ ເປັນເຮືອນຫຼັງຫ່າງໆ ນີ້ເປົາຢາງໂບງທີ່ເຂົານັ້ນນະ ຫາມາຈາກທຳມະຊາດໄດ໋ນີ້ພີ່ນ້ອງເອີຍ. ເຂົາເຈົ້າຕັດໄວ້ແລ້ວເນາະ ນີ້ເຮືອນຊົງດັ້ງເດີມເກົ່າແກ່ແຕ່ກີ້ ໃຫ້ໄດ້ເບິ່ງໄດ້ຊົມຢູ່ພີ່ນ້ອງ. ເຫຼັກທີ່ເຂົາເຈົ້າເອົາມາເຮັດເສົາເຮືອນນີ້ ເປັນອັນທໍ່ສົ່ງນ້ຳມັນແຕ່ກີ້ ສະໄໝສົງຄາມໂລກຄັ້ງທີສອງ ເສດສົງຄາມນະ ນຳມາໃຊ້ເປັນປະໂຫຍດ ໃຫ້ໄດ້ເບິ່ງໄດ້ຊົມຢູ່ພີ່ນ້ອງເອີຍ. ບ້ານສວນ ໂອ້ ຍັງຊູມອງ ໂອ້ ໃກ້ແມ່ນ້ຳເຊບັງຫຽງເນາະ ພໍໄດ້ກິນເນາະ ແມ່ອອງສີ່ເສັ້ນ. ໂອ້ ພີ່ນ້ອງ ຂໍເບິ່ງແດ່ເດີ. ໂອ້ ປອງເຢມຢ້ານລູກຕົກຫຼານຕົກແລ້ວນີ້ເນາະ. ໂອ້ ຕົກໃຈໝົດ. ໂອ້ ຄິດວ່າຫຍັງມັນເຫົ່າເຂົາເຈົ້າມາເນາະ. ໂອ້ ໃກ້ຊິແລ້ວແລ້ວບໍ່? ພໍໄດ້ກິນຢູ່ ຫາຢູ່ຫາກິນບ້ານເຮົາເນາະ. ເອີ ພໍກິນ. ສູ້ໄດ້ຈັກມື້ລະ ກະສູ້ມື້ນີ້. ຢາງໂບງນີ້ ເຂົາເຈົ້າເອົາຢາງໂບງທຳມະຊາດບໍ່ ເຂົາມາທານີ້? ເອີ ທັງທຳມະຊາດ ທັງປູກ. ເອີ ປູກນຳເນາະ ເພື່ອຊິໄດ້ທາ 4 5 6 ປີພຸ້ນ. ພໍຈຸແລະນີ້. ໂດຍ. ເອີ ເອົາຢາງໂບງບໍ່? ບໍ່ຮູ້ພາສາເຂົາເຈົ້າໄປເລີຍນະພີ່ນ້ອງ ໄດ້ເລັກໆນ້ອຍໆ. ເອີ ເຮົາເປັນຄົນຜູ້ໄທ ເຂົາໄປຊິເລີນະ ເຂົາວ່າ. ເອີ ໄປຫຼິ້ນເອົາກະເປົາ ຄືຊິແມ່ນເອົາ ໄປເອົາເປິຢາງໂບງເນາະ. ພະຍາຍາມ ເປັນໄຂ້ເປັນເຈັບ. ເຂົາບໍ່ສະບາຍເນາະ. ໂອ້ ພີ່ນ້ອງເອີຍເນາະ ຍັງບໍ່ໄດ້ໄຟຟ້າເຮືອນເຈົ້າກັນເນາະ. ຍັງບໍ່ໄດ້ໄຟຟ້າຢູ່ເດ້ພີ່ນ້ອງເອີຍ ຄືເຫັນນັ້ນແຫຼະເນາະ. ມັນກະຄ່ອນຂ້າງຫຍຸ້ງຍາກນະ ເຮັດໄຮ່ເປັນຫຼັກ ບ້ານເຂົາເຈົ້ານີ້ພີ່ນ້ອງເອີຍ. ນາກະບໍ່ຫຼາຍ ມັນຕ້ອງໄດ້ປັນກັນນະ ພີ່ນ້ອງມາເຮັດຊ່ອຍດຽວ ຫຼາຍຄູ່ຫຼາຍຄົນນະ. ນີ້ແຫຼະເປັນວິຖີຊີວິດແບບດັ້ງເດີມ ຫ່າງໄກຈາກຕົວເມືອງ ເຂົາໃຊ້ຊີວິດກັນແບບໃດພີ່ນ້ອງ. ຢູ່ຕາມມີຕາມເກີດ ຕາມເປັນຕາມເກີດນະ. ຊູມອງນີ້ ເຂົາເຈົ້ານັ້ນກະດຸຊອຍດຽວເນາະ. ສັງອີຢານ້ອງເອີຍ ແຕ່ກະໃຊ້ນ້ຳລິນມາຈາກພູເຂົາໝູ່ບ້ານນີ້ ແຕ່ວ່າຢູ່ນີ້ມັນເປັນໂນນ ມັນຄືຊິແມ່ນນ້ຳບໍ່ເຖິງນະ. ຄັນລົງລຸ່ມນະ ທາງນາແຊງນີ້ ມາຮອດມາເຖິງໄດ໋ພີ່ນ້ອງ. ໂອ້ ເລິກເນາະ ອັນນັ້ນນະ ສອງສາມ ລາວເອົາລູກເນາະພີ່ນ້ອງເນາະ ທັງໜ້າທັງຫຼັງເລີຍ. ໄມ້ນີ້ກະເປັນປະໂຫຍດເນາະ ເອົາມາເຮັດລະໂຄເດ້ ໄມ້ເສດ ຫຼັງຈາກທາຢາງໂບງແລ້ວເນາະ ເອົາມານຳໃຊ້ເປັນປະໂຫຍດພີ່ນ້ອງເອີຍ. ເອົາໄປເຮັດລະໂຄ ເຮັດພື້ນດັງ ເຮັດອີ່ຫຍັງຕ່າງໆ. ໂອ້ ຕອນນັ້ນເຂົາເຈົ້າກຳລັງເຮັດເຮືອນໃໝ່ເນາະ. ໂອ້ ພີ່ນ້ອງ ໝູ່ບ້ານນີ້ກໍເປັນໝູ່ບ້ານບໍ່ໃຫຍ່ປານໃດເນາະ ມັນເປັນຂຸມນະ. ພີ່ນ້ອງນີ້ຈະຢູ່ຫວ່າງນີ້ ພີ່ນ້ອງໜຶ່ງຈະຢູ່ຫວ່າງນັ້ນ ພີ່ນ້ອງ ໄປເລື້ອຍໆ. ກະໄດ້ໂອກາດດີທີ່ໄດ້ມາທ່ຽວມາຊົມໃນພາຍໃນບ້ານເຂົາເຈົ້ານະ. ສະອອນແຕ່ວິວທຳມະຊາດທີ່ສວຍງາມພີ່ນ້ອງ. ມາເຂດນີ້ພູເຂົາອ້ອມລ້ອມເນາະ ອຸດົມສົມບູນໄປດ້ວຍທຳມະຊາດນະ. ອາກາດນີ້ຮອດ 4-5 ໂມງແລ້ວເລີ່ມໜາວແລ້ວເດ້ ໜາວຂຶ້ນມາເລີຍ ໜາວຂຶ້ນມາທັນທີພີ່ນ້ອງເອີຍ. ຊົນນະບົດເຂດນີ້ກໍຍັງນັບຖືວິຖີຊີວິດແບບດັ້ງເດີມລຽບງ່າຍນະພີ່ນ້ອງ. ຜູ້ໃດຢາກມາທ່ຽວມາຊົມນີ້ກໍມາໄດ້ເນາະ ພາຍໃນລະດູແລ້ງນະ. ລະດູຝົນກໍຊິເຮັດມີການສ່ຽງອີ່ຫຍັງຕ່າງໆ. ກະຕຸກນ້ຳນີ້ເກືອບວ່າຈະມີຄູ່ຫຼັງຄາເຮືອນພີ່ນ້ອງ ເຂົາເຈົ້າເກັບໄວ້ໄດ໋. ຕຸກນ້ຳແບບນີ້ນີ້ມັນນຳໃຊ້ໄດ້ຫຼາຍປີນະ. ມັນບໍ່ມີນີ້ແຫຼະພີ່ນ້ອງ ວ່າແນວນັ້ນຊະເນາະ ຫຍຸ້ງຍາກເນາະ. ເຮືອນເຂົາເຈົ້າແບບດັ້ງເດີມ ເຂົາກໍຊື້ສັງກະສີມາແລ້ວ ກະກຽມເຮັດໃໝ່ເນາະ. ເລີຍແຫຼະ ຈາແກ້ວບໍ່? ເຂົ້າກິນໄດ້ບໍ່ຊ່ຳນີ້? ກິນໄດ້ບໍ່? ໄດ້ບໍ່? ປ້າ ລູກເຈົ້າມັນສອງບໍ່? ເອົາຂະໜົມມາ ຂ້ອຍເອີ້ນຂະໜົມ ເອົາໃຫ້ລາວແດ່ເຈົ້າ ເຂົາຊິບໍ່ກ້າເອົາ. ຈາແກ້ວເດີ ຜູ້ໃດເປັນເອື້ອຍເປັນນ້ອງນີ້ ນີ້ ຜູ້ນີ້ເປັນນ້ອງ. ໂອ້ ສອງຄົນ ຫາກະໄດ້ສອງຄົນນີ້ບໍ່? ໂອ້ ຜົວໄປໃສ ໄປເອົາໄມ້ມາເຮັດເຮືອນບໍ່? ເຮືອນຊຸມເຈົ້າບໍ່ນີ້ ຊິເຮັດໄມ້ນີ້? ດົງໄມ້ບໍ່? ນີ້ນະ ຕໍ່ໜ້ານີ້ ຕໍ່ໜ້ານີ້ ຊິເຮັດດົງໄມ້ບໍ່? ເຮືອນເຂົາ ອັນນັ້ນເຮືອນເຂົາ ຊິເຮັດໄມ້ນະເຮືອນເຂົາ. ບໍ່ເຂົ້າໃຈໄປເລີຍເນາະ ຕະຣັງ. ຄືກັນຢູ່ເນາະ ເຂົ້າໃຈຢູ່ເນາະ. ແກະໃຫ້ລາວເດີ. ໄດ້ມາທ່ຽວມາຊົມບ້ານເຂົາເຈົ້າພີ່ນ້ອງ ສະອອນແຕ່ວິວທຳມະຊາດສວຍງາມເນາະ. ນີ້ແຫຼະຄືບັນຍາກາດພາຍໃນບ້ານເຂົາເຈົ້ານະ. ຂ້າງທາງນັ້ນບໍ່ສາມາດໄປຖ່າຍທຳໄດ້ນະ ເນື່ອງຈາກວ່າເຂົາເປີດເພງພີ່ນ້ອງ ສຽງດັງເນາະ. ຢ້ານອັນໂຕະໂດນລິຂະສິດນະນີ້ ສວນຜັກເຂົາເຈົ້ານີ້ ແບບບໍ່ໄດ້ຊູຫົດນ້ຳເລີຍພີ່ນ້ອງ. ເຂດນີ້ອາກາດມັນບໍ່ຊູຮ້ອນປານໃດ ແດດຢູ່ ແຕ່ວ່າມັນລົມ ມັນໜາວ. ເຖິງຊິແດດກໍອາກາດນັ້ນຍັງເຢັນ ເປັນປົກກະຕິຢູ່ພີ່ນ້ອງເອີຍນະ. ເຂດນີ້ນະ ລະດູຮ້ອນເດືອນ 4 ກັບເດືອນ 5 ເນາະ ກະຫັ້ນນະຈະເປັນລະດູຝົນ ຫຼືວ່າໜາວຫຼາຍ. ໄປ ສວນຜັກເຂົາເຈົ້ານີ້ ໂອ້ ຖີ່ຂະໜາດພີ່ນ້ອງ ສັດເຂົ້າບໍ່ໄດ້ເລີຍເນາະ. ໝູ່ບ້ານເຂົາເຈົ້ານີ້ລຽບຕາມແຄມເຊເລີຍພີ່ນ້ອງເນາະ. ເສັ້ນທາງລົດລົງກໍຍາກເດ້ພີ່ນ້ອງເອີຍ. ອາກາດນີ້ພໍແຕ່ຄາວດຽວນີ້ຄ່ຳໄວຂະໜາດເຂດນີ້. ທຳມະຊາດ ໄກ່ລຽກກິນແຊວໆຢູ່ເນາະ ໃນຍາມຄ່ຳໆ. ເຂົາເຈົ້າມາແຕ່ຊັກເຄື່ອງຊັກຜ້າພຸ້ນແຫຼະ ຢູ່ໃນລຸ່ມເຊພຸ້ນພີ່ນ້ອງ ໃນແມ່ນ້ຳເນາະ ທີ່ຍັງຄົງອຸດົມສົມບູນເຂດນີ້. ຊົນນະບົດທີ່ຫ່າງໄກຈາກຕົວເມືອງກໍແບບນີ້ແຫຼະພີ່ນ້ອງ ງຽບເຫງົາ ງຽບສະຫງັດ ສຽງໄກ່ຂັນເນາະ. ອ້ອມລ້ອມດ້ວຍພູເຂົາເຂດນີ້ເນາະ. ແມ່ເຖົ້ານີ້ລາວເຮັດເດີພີ່ນ້ອງ. ບ້ານສວນ ສະບາຍດີ. ໂອ້ ມັດຫົວເນາະ ງົວເຂົ້າບໍ່ ໝູເຂົ້າ. ໂອ້ ນາທົ່ງດຽວເນາະ ນາໄຮ່ດຽວ. ລູກຫຼານໄປໃສໝົດ ເຮັດຜູ້ດຽວເລີຍແມ່ເຖົ້າ. ຜູ້ດຽວເອີຍ ລູກເອີຍ. ເຂົ້າລາວກຳລັງເລີ່ມງາມເນາະ. ນີ້ແຫຼະພີ່ນ້ອງ ນາໄຮ່ດຽວນີ້ເນາະ. ເພື່ອຊິໄດ້ໃຊ້ນ້ຳລິນໄດ້ນີ້ເນາະ. ໃຊ້ນ້ຳລິນເອີຍ ນ້ຳຫ້ວຍນີ້ ຢູ່ພູພຸ້ນເນາະ. ອັນຢູ່ເທິງພຸ້ນ. ເຮັດຜູ້ດຽວເລີຍ ລູກຫຼານເດ້ ສະບາຍສະໝົດຊະ. ໂອ້ ຜູ້ດຽວ ລູກເອີຍ. ເຂົາບໍ່ໄດ້ເຮັດຊ່ອຍບໍ່? ທຸກຍາກ ທຸກຍາກ ຢູ່ຜູ້ດຽວເລີຍ. ຢູ່ຜູ້ດຽວເລີຍ. ແມ່ກໍໝ້າຍບໍ່? ກໍໝ້າຍໂຕ ມີ ມີ ຊ່ວຍເບິ່ງເດ້ ຊ່ວຍເຮັດ. ຂຶ້ນໄປທ່າຢາງໂບງ. ຢາງໂບງ ມາແຕ່ ຢາງໂບງຈາກທຳມະຊາດໄດ້ບ້ານເຮົານີ້ເນາະ. ໂອ້ຍ ຫາດເລີຍແມ່ເອີຍ. ໄມ້ພຸງເນາະ ມັນບໍ່ຢາກມັນເນາະ ມັນແຂງພຸ. ມັດດີເດ້ພີ່ນ້ອງ ໂຫລະໃນຄັນຊັ້ນນີ້ ງົວເຂົ້າ ໝູເຂົ້າເນາະ. ມັນຊິບໍ່ໄດ້ກິນເຂົ້າຈັກໜ້ອຍ. ໂອ້ ເຮັດດີຂະໜາດພີ່ນ້ອງເອີຍ. ຈັກໜ້ອຍຍາມເຂົ້າມັນຊິໝານຊິສຸກ ຈັກໜ້ອຍແຮ່ງຍາກ ມັນຫອມ ມັນຫອມແມ່ເຖົ້າເອີຍ. ອາກາດເລີ່ມເຢັນລົງແລ້ວພີ່ນ້ອງເອີຍ ຊ່ຳນີ້ ລາວເຮັດຮົ້ວນະ ຢ້ານສັດເຂົ້າໄປກິນ ເຂົ້າໄປກິນເຂົ້າລາວ ໄຮ່ດຽວ ບໍ່ຮູ້ວ່າຊິໄດ້ຮອດບໍ່ສອບໜຶ່ງພີ່ນ້ອງເອີຍ. ເຮັດໄຮ່ນຳແຫຼະຍາມນັ້ນເນາະ ຈັກໜ້ອຍຮອດແລ້ວບໍ່ຍາມຖາງໄຮ່ນີ້? ບໍ່ ບໍ່ເຮັດພຸ້ນ. ຢ່າແລ້ວ ບໍ່ ຢ່າແລ້ວເຮັດນີ້. ໂອ້ ເທິງພຸ້ນໄຮ່ນະ. ນ້ຳຫ້ວຍ. ກໍພີ່ນ້ອງເອີຍ ຊ່ຳນີ້ຍັງແຂງແຮງເດ້ ລາວກໍສູ້ຊົນຢູ່ນຳລູກນຳຫຼານແມ່ເຖົ້ານີ້ເນາະ. ແຕ່ພາບທຳມະຊາດງາມພີ່ນ້ອງ ໝູ່ບ້ານລາວ ນ້ຳລິນໄຫຼຕະຫຼອດ ນ້ຳໄຫຼຕະຫຼອດເລີຍພີ່ນ້ອງ ທຳມະຊາດ ນ້ຳຈາກທຳມະຊາດ ໃນລະດູແລ້ງນີ້ ປ່າຜັກກູດນີ້ພີ່ນ້ອງ. ໃນແຄມທົ່ງນາລະ ໃນປ່າຜັກກູດກໍມີ. ຈັກໜ້ອຍນີ້ເຂົາເຈົ້າລົງມາອາບນ້ຳໃນນີ້ແຊວໆ ແລ້ວພີ່ນ້ອງ ເຕັມຢູ່ນີ້ແຫຼະ. ວ່າງເຂົາເຈົ້າອາບນ້ຳອາບໃນໄດ້ນີ້ ໝົດໝູ່ບ້ານເຂດນີ້ ເຂົາເຈົ້າລົງມາອາບນ້ຳຫ້ວຍເນາະ. ແຕ່ວ່າເວລາເຮົາ ຮະ ເຂົ້າລະບໍ່ມີ ໂດຍ ລາວບໍ່ມີພີ່ນ້ອງເອີຍເນາະ ລຳບາກເຮັດຜູ້ດຽວເລີຍ. ຂະມຸກຂະມຸມ ດັ່ງພີ່ນ້ອງເຫັນນີ້ ສາຍນ້ຳລິນເຂົາເຈົ້າໄປຫຼໍ່ລ້ຽງນາແຊງຫັ້ນແຫຼະພີ່ນ້ອງ. ຄອບຄົວໃຜຄອບຄົວມັນຕໍ່ຊ່ອຍກັນລົງທຶນຊື້ເນາະ. ມັນບໍ່ມີໂຄງການລົງເຂດນີ້ ຕ້ອງໄດ້ຊື້ເອງໄດ໋ ຊື້ທໍ່ນ້ຳນີ້. ຊື້ທໍ່ນ້ຳເອງໄດ໋ພີ່ນ້ອງ. ສາຍທໍ່ນ້ຳລິນຕໍ່ໄປເພື່ອຫຼໍ່ລ້ຽງເຂົ້ານາແຊງ ພີ່ນ້ອງເບິ່ງເອົາເລີຍ. ບາງອັນກໍຮົ່ວເນາະ ບໍ່ສົມດຸນກັນປານໃດນະ ຜູ້ຈີດຈາດຈີດຈາດຢູ່. ທຳມະຊາດ ປູປາໜ້ານ້ຳລອຍແຊວໆຢູ່. ນີ້ແຫຼະບັນຍາກາດໃນຊົນນະບົດ. ໄປນຳພີເຮືອນນະ. ໂດຍ ທຸກຍາກ ເຮືອນນະບໍ່ມີເອີຍ ເຮືອນ ເຮືອນກໍບໍ່ມີ. ຢູ່ນາພີ້ບໍ່ເຈົ້ານະ? ຢູ່ນາກັບອາຈ້ວຍອາຍະ. ອາຈ້ວຍອາຍະ. ນອນຢູ່ນາພີ້ເລີຍ. ບໍ່ ນ້ອງ ເອົາຜົວຢູ່ພຸ້ນ. ໂດຍ ເອົາເມຍຢູ່ພຸ້ນ. ໂດຍ ລາວເມື່ອຍລະ ຄ່ຳແລ້ວ ລາວວ່າຂຶ້ນເຮືອນແລ້ວພີ່ນ້ອງ ຂຶ້ນຖຽງໄຮ່ຖຽງນາແລ້ວເນາະ. ນີ້ແຫຼະຄືບັນຍາກາດພີ່ນ້ອງເອີຍ ນະ ປ່າກ້ວຍນີ້ອ້ອມລ້ອມ. ດົນໆຈະໄດ້ມາສຳຜັດໃນວິວພູເຂົາງາມໆແບບນີ້ພີ່ນ້ອງເນາະ. ຍາມຄ່ຳໆແລງໆ ຊາວບ້ານເຂົາເຈົ້ານີ້ 3 4 5 ໂມງແລງ ຍັງບໍ່ທັນແຕ່ມາແຕ່ປ່າກໍມີ. ສ່ວນຫຼາຍຍັງບໍ່ທັນມາແຕ່ປ່າເດ້ພີ່ນ້ອງເນາະ. ຊົມທຳມະຊາດໃນບຸນແຄມທາງໄປນຳພ້ອມ ໃກ້ບ້ານເຂົາເຈົ້ານະ ມີລຳທານໃຫ້ເຂົາເຈົ້າມາໄດ້ມາອາບນ້ຳຄູ່ມື້ຄູ່ມື້ໄດ໋. ເຂົາເຈົ້າຈະລົງມາອາບນ້ຳໃນນີ້ພີ່ນ້ອງ ໃນແມ່ນ້ຳນີ້. ສັງເກດເບິ່ງສິ້ນເສື້ອຜ້າເຂົາເຈົ້າຕາກສະຫຼານຢູ່ເຂດນີ້ ຕາກສະຫຼານຢູ່ເດ້ພີ່ນ້ອງເອີຍ. ທົ່ງນານີ້ກໍເປັນເຮືອນາເຮືອດຽວ ບໍ່ຮູ້ຊິໄດ້ເທົ່າໃດແຫຼະ ຈັກຊິໄດ້ຮອດສອບໜຶ່ງບໍ່. ເຂົາເຈົ້າກໍເຮັດຮົ້ວດີໆ ເພື່ອປ້ອງກັນສັດບໍ່ໃຫ້ເຂົ້າກິນນະ. ຖ້າມັນເຂົ້າກິນແລ້ວມັນຊິເຮັດ ນາເຂົາເຈົ້າແຖວນີ້ເຂົາບໍ່ໄດ້ໃສ່ຝຸ່ນນະ ດຳໄປທຳມະຊາດພີ່ນ້ອງ ແລະເຮັດໃຫ້ເຂົ້າມັນຈະບໍ່ໄດ້ຫຼາຍເນາະ. ເຂົາເຈົ້າທຶນຮອນເລັກມີໜ້ອຍ ບາງຄົນນີ້ກໍສັບຊາວແບບ ສັບຊາວແບບນັ້ນເລີຍ ແບບໂດຍສວານໂດຍຈົກ ໂດຍບໍ່ມີລົດໄຖໄຖນາໄຖນະ. ໄອ້ພີ່ນ້ອງ ສັງເກດເບິ່ງ ມີແຕ່ພູເຂົາທັງໝົດອ້ອມລ້ອມເຂດນີ້ເນາະ. ໂອ້ ພີ່ນ້ອງເອີຍ ບັນຍາກາດ ໂອ້ ປູປາລອຍຫຼິ້ນແຊວໆຢູ່ ອຸດົມສົມບູນພີ່ນ້ອງເອີຍ. ທຳມະຊາດທີ່ສວຍສົດງົດງາມ ຍອມຮັບວ່າບ້ານສົບລູກໍເປັນໝູ່ບ້ານໜຶ່ງພີ່ນ້ອງ ທີ່ງົດງາມ ເນາະ ຕໍ່ຊາຍແດນບ້ານຕະຫຼວະ ເມືອງເຊໂປນ ແຂວງສະຫວັນນະເຂດ. ວິວພັນລ້ານ ມາຊົມບັນຍາກາດ ແຕ່ໄດ້ເຫວເລິກໄດ໋ ສະພາບເສັ້ນທາງຂຶ້ນພູລົງເຂົາ ພີ່ນ້ອງເອີຍ. ນ້ຳຂຽວໃສງາມ ເຊບັງຫຽງໄດ໋ນີ້. ອັນນີ້ຄືເຊບັງຫຽງໄດ໋ທຸກຄົນ ໄຫຼມາແຕ່ປະເທດຫວຽດນາມເນາະ ມາເຂດຊາຍແດນຫວຽດນາມນີ້ ຖືວ່າອາກາດເລີ່ມໜາວເຢັນແລ້ວພີ່ນ້ອງ. ຍອມຮັບວ່າອາກາດນີ້ເລີ່ມໜາວເຢັນແລ້ວ ສຸດຍອດເລີຍພີ່ນ້ອງເອີຍ. ທຳມະຊາດ. ຍອມຈົນບໍ່ຮູ້ວ່າຊິຈິນຕະນາການແນວໃດ ມາແລ້ວບໍ່ຢາກກັບພີ່ນ້ອງ ກັບແລ້ວລະຄິດຮອດເນາະ. ໃນບໍລິເວນນີ້ງາມສຸດເລີຍເຂດນີ້. ງາມສຸດເລີຍພີ່ນ້ອງເອີຍ. ບັນຍາກາດບົນພູເຂົາ ພູເຂົາ ສຸດຍອດພີ່ນ້ອງເອີຍ ຄວາມງົດງາມເນາະ ອະລັງການ ໄດ້ມາຊົມມາເຢືອນໝູ່ບ້ານເຂດນີ້ລະຖືວ່າສຸດຍອດເລີຍ. ໃນຍາມແລງໆ ເອົາມາຝາກມາຕ້ອນ FC ພີ່ນ້ອງທຸກໆຄົນນະເນາະ ໃນບັນຍາກາດຕາເວັນພວມຊິຕົກດິນ ຄ່ຳໆ ພີ່ນ້ອງ ລະຫວ່າງບ້ານສົບລູຕໍ່ໃສ່ບ້ານຕະຫຼວະເນາະ ເມືອງເຊໂປນ ແຂວງສະຫວັນນະເຂດນະ. ວິວພູເຂົາອ້ອມລ້ອມ ອ້ອມລ້ອມດ້ວຍພູເຂົາເຂດນີ້ ມີແຕ່ໄກ່ປ່າຂັນແຊວໆຢູ່ພີ່ນ້ອງເຂດນີ້ເນາະ. ເສັ້ນທາງການສັນຈອນລຳບາກພີ່ນ້ອງ ໃຊ້ເລກ 1 ເລກ 2 ເນາະ. ເຕັມໄປດ້ວຍພູເຂົາອ້ອມລ້ອມ ເຕັມໄປດ້ວຍທຳມະຊາດທີ່ປະທັບໃຈ ອະລັງການເຂດນີ້ ຖືວ່າສຸດຍອດເລີຍ ຄວາມຄັກຄວາມງາມ ວິວທຳມະຊາດພີ່ນ້ອງເອີຍເນາະ. ດົນໆຈະໄດ້ມາເຢືອນອີກຄັ້ງນະ ທີ່ຊົນນະບົດຊາຍແດນລາວຫວຽດນາມເນາະ. ຜູ້ສາວ ຈູມັນບໍ່ ຈູມັນ ຢ່າແລ້ວລະບໍ່ ຮະ ຢ່າແລ້ວລະຄົນມັນນະ ໂອ້ຊາ ໂອ້ ໄປເດີພີ່ນ້ອງເອີຍ. ໂອ້ ທາງນີ້ເຕັກ ທັງຕິບເຂົ້າຕິບນ້ຳ ໝໍ້ແຮະແຕກກະໂປະເຕັມເລີຍພີ່ນ້ອງ ໃສ່ກະພ້າເຕັມເລີຍນີ້ ລັງໄປເມື່ອຍ ເມື່ອຍເນາະ. ເມື່ອຍເອີຍ ກ່ອນເອີຍ ຜູ້ສາວໄປແລ້ວພີ່ນ້ອງເອີຍ. ທຳມະຊາດທີ່ສວຍສົດງົດງາມ ຍອມຮັບວ່າບ້ານສົບລູກໍເປັນໝູ່ບ້ານໜຶ່ງພີ່ນ້ອງ ທີ່ງົດງາມເນາະ ຕໍ່ຊາຍແດນບ້ານຕະຫຼວະ ເມືອງເຊໂປນ ແຂວງສະຫວັນນະເຂດ. ວິວພັນລ້ານ ມາຊົມບັນຍາກາດ ແຕ່ໄດ້ເຫວເລິກໄດ໋ ສະພາບເສັ້ນທາງຂຶ້ນພູລົງເຂົາພີ່ນ້ອງເອີຍ. ນ້ຳຂຽວໃສງາມ ເຊບັງຫຽງໄດ໋ນີ້. ອັນນີ້ຄືເຊບັງຫຽງໄດ໋ທຸກຄົນ ໄຫຼມາແຕ່ປະເທດຫວຽດນາມເນາະ ມາເຂດຊາຍແດນຫວຽດນາມນີ້ ຖືວ່າອາກາດເລີ່ມໜາວເຢັນແລ້ວພີ່ນ້ອງ. ຍອມຮັບວ່າອາກາດນີ້ເລີ່ມໜາວເຢັນແລ້ວ ສຸດຍອດເລີຍພີ່ນ້ອງເອີຍ. ທຳມະຊາດ. ຍອມຈົນບໍ່ຮູ້ວ່າຊິຈິນຕະນາການແນວໃດ ມາແລ້ວບໍ່ຢາກກັບພີ່ນ້ອງ ກັບແລ້ວລະຄິດຮອດເນາະ. ໃນບໍລິເວນນີ້ງາມສຸດເລີຍເຂດນີ້. ງາມສຸດເລີຍພີ່ນ້ອງເອີຍ.